ນມື້ນີ້ເນາະ ກໍມີຄົນມາຈ້າງຂ້ອຍເຮັດປືນມັງກອນກັບດາບມັງກອນເນາະ, ຊຶ່ງເງື່ອນໄຂໃນການເຮັດກໍຄື ເຮົາຈະຕ້ອງເຮັດເຄວດໂດໂຈທັງເບິດແປດເຄວດເນາະ, ຊຶ່ງຕອນນີ້ລູກຄ້າກໍເຮັດຮອດເຈັດເຄວດແລ້ວເນາະ, ເຫຼືອແຕ່ເຄວດທີແປດເນາະ ກໍຄືຕ້ອງໄປເກັບກະດູກໃນເກາະລາວາ ໃຊ້ໄຂ່ມັງກອນທັງເບິດສາມໜ່ວຍເນາະ, ຊຶ່ງຂ້ອຍກໍຕ້ອງມາຫາໃນເກາະພູເຂົາໄຟເນາະ. ຮອບທີໜຶ່ງຂ້ອຍພາດເນາະ ຄືບໍ່ຮູ້ວ່າໄອດີລູກຄ້າເປັນຫຍັງເນາະ, ເລືອດລົດລົງໂຄດໄວ ຮາຄິເກາະກໍເປີດແລ້ວ ຂ້ອຍງົງເລີຍຕອນນັ້ນ. ສຸດທ້າຍຂ້ອຍກໍຕາຍເນາະ ແລ້ວກໍຕ້ອງມາຫາເກາະໃໝ່. ແຕ່ຮອບນີ້ເນາະ ຂ້ອຍໄດ້ເອົາໄອດີສຳຮອງຂອງຂ້ອຍມາຕີເລີຍ, ຊຶ່ງກໍປົກກະຕິເນາະ ເລືອດບໍ່ລົດລົງໄວເລີຍ ຕີໄດ້ແບບສະບາຍໆ, ຊຶ່ງຂ້ອຍກໍບໍ່ຮູ້ເນາະວ່າມັນເປັນຫຍັງ. ສຳລັບໃຜທີ່ຮູ້ກໍສາມາດຄອມເມັນເຂົ້າມາໄດ້ເນາະ. ເມື່ອເຮັດຜ່ານແລ້ວເນາະ ຂ້ອຍກໍໄດ້ມາເກັບກະດູກເນາະ, ຈາກນັ້ນກໍມາສົ່ງເຄວດເນາະ ແລະມາເກັບໄຂ່ມັງກອນ, ຊຶ່ງກໍເກັບໄດ້ແຕ່ໜ່ວຍດຽວເນາະ. ຜ່ານໄປອີກ 1 ຊົ່ວໂມງເນາະ ຂ້ອຍກໍໄດ້ເຈີເກາະທີສອງ. ເບິ່ງຄືຊິງ່າຍເນາະການຫາເກາະ, ແຕ່ຕອນທີ່ຂ້ອຍຫາມັນບໍ່ໄດ້ງ່າຍເລີຍເນາະ. ຂ້ອຍຕັດມາແຕ່ຕອນທີ່ຂ້ອຍເຈີເທົ່ານັ້ນ. ຫຼັງຈາກເຮັດຜ່ານແລ້ວ ຂ້ອຍກໍໄດ້ມາເກັບໄຂ່ມັງກອນໜ່ວຍທີສອງເນາະ. ຜ່ານມາອີກປະມານ 1 ຊົ່ວໂມງເນາະ ຂ້ອຍກໍໄດ້ເຈີເກາະທີສາມເນາະ, ຊຶ່ງກໍເຮັດຄືເກົ່າເນາະ, ຄົນໜຶ່ງອຸດລາວາ ແລະອີກຄົນໜຶ່ງຕີມອນເນາະ. ຫຼັງຈາກນັ້ນກໍມາເກັບໄຂ່ມັງກອນໜ່ວຍທີສາມເນາະ ແລະກັບມາຄາບ. ວັດຖຸດິບກໍຕາມນີ້ເນາະ, ມີລູກໄຟ, ດຣາກອນສະເກວ, ໂຄງກະດູກໃນເກາະລາວາເນາະ ກັບໄຂ່ມັງກອນ, ຊຶ່ງຂ້ອຍກໍຫາມາລຽບຮ້ອຍແລ້ວເນາະ, ຄາບໄດ້ເລີຍ. ຣີວິວກັນແບບໄວໆເລີຍເນາະ. ປືນມັງກອນເນາະ ເປັນປືນກົນ ສາມາດຍິງລັວໆໄດ້ເນາະ, ຊຶ່ງດາເມດກໍແຮງພໍສົມຄວນເລີຍ. ອັນນີ້ເປັນສະກິວ Z ເນາະ ແລະອັນນີ້ສະກິວ X, ຊຶ່ງປືນນີ້ມັນເໝາະກັບການຕີບອສເນາະ ຫຼືວ່າຊິເອົາໄປລ່າຂ້າຫົວກໍໄດ້ເນາະ. ຫອກມັງກອນເນາະ ການໂຈມຕີທຳມະດາເປັນການຟັນ ຟັນ ຟັນ ແລະຈ້ວງເນາະ, ສະກິວ Z ເປັນທ່າງູເລື່ອຍເນາະ ແລະສະກິວ X ເປັນການຍິງລະເບີດມັງກອນອອກໄປເນາະ. ໃຜທີ່ຖືກສະກິວນີ້ເຂົ້າໄປ ບອກເລີຍວ່າມີຈຸກເນາະ. ແລະແມ່ນໃຜທີ່ສົນໃຈເນາະ ຢາກເຮັດເຜົ່າ V4 ຊຶ່ງຂ້ອຍກໍບໍ່ໄດ້ຮັບເຮັດແຕ່ເຜົ່າ V4 ເນາະ, ຫາຂອງເຮັດດາບເຮັດຫຍັງກໍຮັບໝົດເນາະ. ລອງທັກມາຖາມເບິ່ງກໍໄດ້ເນາະວ່າຂ້ອຍຮັບຫຼືບໍ່ຮັບ, ເບີຢູ່ກ້ອງໂປຣໄຟລ໌.